ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນທີ່ກຳລັງຮັບຊົມຢູ່ຕອນນີ້ເນາະ. ຕອນນີ້ເຮົາກໍຢູ່ກັນທີ່ບ້ານນາກະສັງນັ້ນເອງເນາະ ຫຼືວ່າເຮົາມາຕະຫຼາດນາກະສັງເນາະ. ເຂົ້າມາຂາຍປາ. ຫຼາກຫຼາຍເຂົ້າມາ. ຮ້ານຄ້າຂາຍຂອງ. ກະສຳລັບມື້ນີ້ແລ້ວ ເຮົາກໍຊິພາທຸກຄົນມາເບິ່ງ ຫຼືວ່າມາເຫັນຕະຫຼາດນາກະສັງນຳກັນເນາະ. ນີ້ກໍຄືທ່າເຮືອນາກະສັງທີ່ໃຜໄປ ຜ່ານໄປຜ່ານມາກະຊິໄດ້ຜ່ານຈຸດນີ້ເນາະ. ສຳລັບນັກທ່ອງທ່ຽວຫຼາຍໆຄົນທີ່ຊິໄປລອນເດດ ຫຼືວ່າລອນຄອນ ກໍຕ້ອງມາທ່າເຮືອນາກະສັງເນາະ ເປັນແບບວ່າຈຸດລວມມາກ ຫຼືວ່າຈຸດລວມຄົນທີ່ ຫຼືວ່ານັກທ່ອງທ່ຽວທີ່ກຳລັງຊິເດີນທາງໄປໃຕ້ມາເໜືອ ກໍຕ້ອງມາຜ່ານນາກະສັງນັ້ນເອງເນາະ. ກໍຕ້ອງບອກວ່ານາກະສັງມີຄວາມສຳຄັນ ແລ້ວກໍມີຄວາມແບບວ່າໃຫ້ທຸກຄົນມາສຳຜັດບັນຍາກາດນະ ບ້ານນາກະສັງທີ່ໃກ້ຄຽງກັບບ້ານເຮົາເນາະ ກະຊິໄປມາຫາສູ່ກັນຢູ່ແທບຊິຊຸມື້ເນາະ. ນາກະສັງກະປະມານນີ້ ຢາກໃຫ້ທຸກຄົນໄດ້ເຫັນໄດ້ເບິ່ງວ່ານາກະສັງກໍມີສະເໜ່ ຫຼືວ່າເປັນຈຸດແລນມາກທີ່ທຸກຄົນຕ້ອງມາ. ເຖິງແມ້ອາດຊິບໍ່ແມ່ນຈຸດທ່ອງທ່ຽວ ແຕ່ເປັນຈຸດທີ່ຊາວບ້ານທຸກຄົນໃນລະແວກນີ້ມາໃຊ້ສອຍ ຫຼືວ່າມາຊື້ຂົງຊື້ຂອງໃນຕະຫຼາດແຫ່ງນີ້ເນາະ. ຖືວ່າເປັນຕະຫຼາດທີ່ສຳຄັນອີກຕະຫຼາດໜຶ່ງເນາະ ສຳລັບພໍ່ຄ້າແມ່ຄ້າທີ່ປູກຜັກປູກຫຍ້າ ຫຼືວ່າມີຂອງຂາຍກະມາຂາຍແລກປ່ຽນກັນເນາະ ມີອີ່ຫຍັງກະມາຂາຍ ເປັນສະເໜ່ຂອງບ້ານເຮົານັ້ນເອງເນາະ. ອັນນີ້ກໍຄືພາບບັນຍາກາດ ຢາກໃຫ້ທຸກຄົນໄດ້ເບິ່ງວ່າບ້ານນາກະສັງທີ່ທຸກຄົນເຄີຍໄດ້ຍິນແຕ່ຊື່ ຫຼືວ່າບໍ່ເຄີຍມາ ຫຼືວ່າເຄີຍສຳຜັດມາແລ້ວ ວ່າເປັນຈັ່ງໃດເນາະ. ເປັນຈຸດທີ່ແບບວ່ານັກທ່ອງທ່ຽວຫຼາຍໆຄົນມາຜ່ານຊື່ໆເນາະ ແຕ່ວ່າບໍ່ໄດ້ມາດູບັນຍາກາດບ້ານນາກະສັງນັ້ນເອງເນາະ. ຖືວ່າເປັນຈຸດຜ່ານໄປລອນເດດ ລອນຄອນ ຫຼືວ່າໄປຈຸດທ່ອງທ່ຽວຫຼາຍທີ່ໃນບໍລິເວນບ້ານເຮົານີ້ເອງເນາະ ກໍຕ້ອງມາຜ່ານນີ້ ນາກະສັງ ບ້ານແຫ່ງ ແລະ ແລ້ວເຮົາກໍມາເຖິງຕະຫຼາດກັນເປັນທີ່ຮຽບຮ້ອຍແລ້ວເນາະ ຄືສະພາບແຫ່ງຕະຫຼາດບ້ານເຮົາເນາະ ກັບໂຊນເສື້ອຜ້າ ເຮົາຊິຍ່າງໃຫ້ທຸກຄົນໄດ້ເບິ່ງວ່າພາບບັນຍາກາດຕອນນີ້ເປັນຈັ່ງໃດ. ເຮົາກຳລັງຊິມຸ່ງໜ້າໄປໝ່ອງຈຸດທີ່ແບບວ່າຂາຍຂອງເນາະ ສຳລັບຊາວບ້ານເຂົາມາຂາຍນັ້ນເອງເນາະ ກໍຄືພວກຜັກ ພວກຜົນລະໄມ້ ພວກຫຼາຍຢ່າງນະເນາະ ສຳລັບການທີ່ພໍ່ຄ້າແມ່ຄ້າໃນລະແວກໃກ້ໆເຮົາມາຂາຍນະເນາະ ກໍຄືຕະຫຼາດຕອນເຊົ້າເນາະ. ນີ້ນະ ຢູ່ຂ້າງໜ້າເຮົານັ້ນເອງເນາະ ເຮົາຊິພາຊົມບັນຍາກາດໃຫ້ທຸກຄົນໄດ້ເບິ່ງວ່າພາບບັນຍາກາດຕອນນີ້ມັນເປັນຈັ່ງໃດເນາະ. ນີ້ກໍຄືໂຊນທີ່ວ່າຂາຍປາໃນແມ່ນ້ຳທີ່ກຳລັງໄຫຼມາເມື່ອຄືນນີ້ ເອົາມາຂາຍເນາະ. ກໍນີ້ແຫຼະເນາະ ສຳລັບພໍ່ຄ້າແມ່ຄ້າ ຫຼືວ່າພວກທີ່ເຂົາເຮັດການກະເສດເນາະ ຫຼືວ່າປູກຜັກປູກຫຍ້ານັ້ນເອງເນາະ ໃນຄຳຊາວບ້ານເຂົາມາຂາຍເນາະ ແລກປ່ຽນຂາຍກັນ. ນີ້ແຫຼະຄືພາບບັນຍາກາດຂາຍຜັກຂາຍຫຍ້າເນາະ. ກະເປັນຈັ່ງໃດກັນແດ່ເນາະທຸກຄົນເນາະ ທີ່ໄດ້ເຫັນພາບບັນຍາກາດຕະຫຼາດບ້ານເຮົາ ຖືວ່າຕະຫຼາດທີ່ນີ້ກະບໍ່ໃຫຍ່ໂຕປານໃດດອກ ກະສ່ຳຊາວບ້ານຊາວເມືອງເຮົາມາຂາຍຂອງແລກປ່ຽນກັນໄດ້ເນາະ. ກະບັນຍາກາດ ແລ້ວກະຄວາມອົບອຸ່ນໃນບ້ານເຮົາເນາະ ມາຊື້ມາຂາຍ ເພາະວ່າພໍ່ຄ້າແມ່ຄ້າຂາຍແລ້ວ ເຮົາກໍມາຊື້ເຄື່ອງຊື້ຂອງຊ່ອຍກັນ ຖືວ່າເປັນຕະຫຼາດທີ່ແບບວ່າອຸດໜູນກັນແລະກັນເນາະ. ກໍມີແຕ່ຊາວບ້ານຊາວເມືອງເຮົາຫາກິນນຳກັນເນາະ ແບບວ່າຂາຍປາຂາຍຜັກແລ້ວກະມາຊື້ຄົງຊື້ຂອງເມືອບ້ານຄືເກົ່າເນາະ. ກໍຖືວ່າເງິນຄຳທີ່ຂາຍໄດ້ກະມາຊື້ຫັ້ນຊື້ນີ້ໄປຄືເກົ່າເນາະ ກໍບໍ່ໄດ້ແບບວ່າຊິໄດ້ເກັບຢ່າງດຽວເນາະ ເກັບສ່ວນໜຶ່ງ ກໍວ່າແຕ່ໃຜຊິຊື້ຫຼາຍຊື້ໜ້ອຍເນາະ ເກັບແດ່ຊື້ແດ່ເນາະ. ນີ້ຄືພາບບັນຍາກາດທີ່ເຮົາໄດ້ພາຍ່າງເບິ່ງວ່າຕະຫຼາດມັນກະຖືວ່າບໍ່ໄດ້ໃຫຍ່ມາກເນາະ ກະເປັນຕະຫຼາດສຳຄັນແຫ່ງໜຶ່ງຂອງບ້ານນາກະສັງຂອງເຮົາເນາະ. ກະຖືວ່າຫຼາຍບ້ານຫຼາຍເມືອງທີ່ຂ້າມນ້ຳມາກະມາຕະຫຼາດແຫ່ງນີ້ຂາຍຂອງເພື່ອຄວາມສະດວກສະບາຍຢ່າງໜຶ່ງເນາະ. ກະນີ້ແຫຼະເນາະ ມຸມສູງຂອງຕະຫຼາດນາກະສັງບ້ານເຮົາເນາະ ອາດຊິເປັນມຸມໜຶ່ງເນາະ ທີ່ເຮົາໄດ້ພາທຸກຄົນມາເບິ່ງນີ້ແຫຼະ ເປັນມຸມສູງ ກະຊິປະມານນີ້ ອາດຊິບໍ່ເຫັນເຂົ້າຂອງຫຼາຍທີ່ເຮົາໄດ້ຍ່າງໄປເບິ່ງໜຶ່ງນີ້ແຫຼະ. ແຕ່ວ່າເຮົາກະຊິໃຫ້ເຫັນຫຼັງຄາເປັນສ່ວນມາກເນາະ ນັ້ນກະຄືຕະຫຼາດນາກະສັງນີ້ແຫຼະ ຢູ່ຂ້າງໜ້າເຮົານີ້ເອງເນາະ ແຕ່ວ່າມັນຫຼັງຄາປິດເບິດເນາະ ມັນກະຊິເຫັນປະມານນີ້. ຢາກໃຫ້ທຸກຄົນໄດ້ເບິ່ງໄດ້ເຫັນວ່າພາບຂ້າງລ່າງກັບຂ້າງບົນເປັນຈັ່ງໃດເນາະ. ຕະຫຼາດກະຖືວ່າບໍ່ໄດ້ໃຫຍ່ປານໃດ ກະສ່ຳທຸກຄົນເຫັນເນາະ. ກະເປັນຈັ່ງໃດກັນແດ່ເນາະ ສຳລັບບ້ານນາກະສັງ ຫຼືວ່າຕະຫຼາດນາກະສັງຕອນເຊົ້ານັ້ນເອງເນາະ. ກະຖືວ່າທຸກຄົນໄດ້ເບິ່ງໄປ ມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຕິດຕາມກັນໄວ້ເນາະ ແລະທີ່ສຳຄັນ ຄົນບ້ານດຽວກັນເນາະ ກະຢ່າລືມແຊໃຫ້ທຸກຄົນໄດ້ເຫັນວ່າ ບ້ານເຮົາກະມີຄວາມສະໜຸກສະໜານ ຫຼືວ່າເປັນກັນເອງເນາະ. ກະຢ່າລືມເນາະ ຖ້າໃຜໄດ້ຜ່ານມານາກະສັງ ກະຢ່າລືມມາເບິ່ງຕະຫຼາດບ້ານເຮົາ ຫຼືວ່າຕະຫຼາດບ້ານເຮົາເນາະ. ສຳລັບໃຜທີ່ຊິໄປດອນເດດ ດອນຄອນ ຫຼືວ່າໄປເກາະຕ່າງໆໃນບ້ານຂ້ອຍ ກະຢ່າລືມເຊັກອິນທີ່ບ້ານນາກະສັງດ້ວຍເນາະ. ຖືວ່າເປັນແລນມາກທີ່ທຸກຄົນຜ່ານ ແຕ່ບໍ່ເຄີຍມາສຳຜັດບັນຍາກາດເນາະ. ຕອນນີ້ເຮົາກະມາຮອດທ່າເຮືອກັນເປັນທີ່ຮຽບຮ້ອຍແລ້ວ ເຮົາກຳລັງຊິເດີນທາງກັບ. ສຳລັບຄລິບນີ້ກໍກາບສະບາຍດີທຸກຄົນເນາະ.